ທຸກໆທ່ານເນາະ ທີ່ເຂົ້າມາເບິ່ງ. ອັນນີ້ກໍຄືອາຈານຈາກມະຫາວິທະຍາໄລນາລັນທາ ຄືອາຈານເກເຊ ແລ້ວກໍອາຈານປູຊາ ເພິ່ນເປັນອາຈານສອນມະຫາວິທະຍາໄລນາລັນທາ. ເພິ່ນມາສາທິດໃນການຖົກຖຽງໂຕ້ຕອບບັນຫາທຳ ໃນມະຫາວິທະຍາໄລເກົ່າຢູ່ທີ່ນາລັນທາ. ຕອນນີ້ກຳລັງໂຕ້ຕອບບັນຫາເລື່ອງສຸນຍະຕາ emptiness ສຸນຍະຕາ ຫຼັກສຸນຍະຕາ ທີ່ເປັນຫຼັກທຳມະຂັ້ນສູງ. ອັນນີ້ກຳລັງມາສົນທະນາ ການສອບຖາມແບບດີເບດນະ ແຕ່ດີເບດເຂົາຈະຕົບມື ຕົບມືແລ້ວກໍຈັບໝາກຕຸບ ເປັນການເອີ້ນວ່າເປັນການຄາຍຄວາມມິດສາທິດຖິອອກຈາກຈິດຂອງຕົນເອງ ເພາະວ່າເຮົານີ້ມີມິດສາທິດຖິ ຫຼືວ່າມີ ignorance ຄືອະວິດຊາຢູ່. ຖ້າວ່າເຮົາໂຕ້ຕອບຖົກຖຽງໃນເລື່ອງຂອງບັນຫາທຳ ເອີ້ນວ່າທຳມະກະຖາ ພະອົງຊົງສັນລະເສີນໃນການໂຕ້ຕອບສົນທະນາ ສົນທະນາໃນເລື່ອງຂອງທຳມະກະຖາ ຄືໃນເລື່ອງຂອງຫຼັກທຳມະຄຳສອນ. ເຊິ່ງປະເພນີນີ້ກະ ເມື່ອກ່ອນກໍເປັນຂອງເຖລະວາດເຮົາ ແຕ່ວ່າເຖລະວາດເຮົາບໍ່ໄດ້ມີການສືບທອດ ເຊິ່ງກະເຮົາຈະເຫັນຢູ່ໃນ ປາກົດຢູ່ໃນຄຳພີປະລິວານ ຄຳພີພະວິໄນປິດົກເຫຼັ້ມທີ 8 ເຊິ່ງມີຄຳຖາມ ແລະກະຄຳຕອບ ມີຄຳຖາມຄຳຕອບ ເຫັນບໍ່? ຄຳຖາມເຮັດໃຫ້ເຫື່ອອອກ ເຮັດໃຫ້ເຫື່ອອອກ. ເມື່ອສອບຖາມແລ້ວກໍ ຖ້າວ່າບຸກຄົນໃດທີ່ຮຽນຮູ້ມາບໍ່ດີ ຊົງຈຳມາບໍ່ດີ ຫຼືວ່າຮຽນຮູ້ພຽງຜິວເຜີນ ກໍຈະເຮັດໃຫ້ເຫື່ອບຸກຄົນນັ້ນອອກ ເພາະວ່າເປັນຄຳຖາມທີ່ຍາກ ແລະ ເລິກເຊິ່ງ ເລິກເຊິ່ງ ຄົນທຳມະດາບໍ່ສາມາດຕອບໄດ້. ຢູ່ໃນຄຳພີປະລິວານ ຄຳພີ ຄຳຖາມວ່າໝູ່ ຄຳຖາມທີ່ເຮັດໃຫ້ເຫື່ອອອກ ຖ້າວ່າຜູ້ໃດໄປອ່ານຄຳພີວິໄນປິດົກເນາະ ຄຳພີທີ 8 ເຫຼັ້ມທີ 8 ຂອງພະວິໄນປິດົກ ກໍຈະເຫັນຄຳຖາມພະວິໄນທີ່ເຮົາອ່ານແລ້ວ ຖ້າເຮົາບໍ່ຮຽນຮູ້ມາບໍ່ດີ ເຮົາຕອບບໍ່ໄດ້ເລີຍຄຳຖາມ. ອາຈານເກເຊເພິ່ນກໍມາອີກອົງໜຶ່ງ ມາດີເບດ. ອາຈານເກເຊອົງນີ້ເພິ່ນມາແຕ່ຊາວອິນເດຍ ກໍຄືອິນເດຍພາກໃຕ້ ເພິ່ນສາທິດໃນການດີເບດ ການສອນໃນການໂຕ້ຕອບບັນຫາທຳແບບປະເພນີຂອງວັດສະລິຍານ ຫຼືວ່າມະຫາຍານນັ້ນເອງ. ເຊິ່ງເຖລະວາດເຮົາກໍຂາດການສືບທອດ ກໍບໍ່ຄ່ອຍໄດ້ມີການດີເບດກັນ ເໝືອນຕິເບດ. Okay, let's go. ຄະນະ Okay, and the end of it, okay, everybody, end of every debate, we finish with the verse of compassion. Every debate is finished with the, every debate is finished with the verse of compassion. That finally, then somebody says the verse on bodhicitta, somebody says the verse on karuna, then the debate finishes. That, okay, now whatever we accumulated through knowledge, ເມື່ອຈົບການອະພິປາຍ ການໂຕ້ຖຽງກັນ ກໍຈົບລົງໂດຍການ ໂດຍຄວາມກະລຸນາເມດຕາຕໍ່ກັນ. ການດີເບດກໍເພື່ອການດຶງຈິດຂອງບຸກຄົນທີ່ມີມິດສາທິດຖິນັ້ນ ຍົກຂຶ້ນສູ່ຄວາມສຳມາທິດຖິ ກໍຄືຄວາມເຫັນທີ່ຖືກຕ້ອງ. ພາບເປົ້າໝາຍບໍ່ແມ່ນເພື່ອເອົາຊະນະຄູ່ຕໍ່ສູ້ ແຕ່ວ່າເພື່ອຈະດຶງຈິດທີ່ຫຼົງຜິດນັ້ນ ໃຫ້ມີຄວາມເຫັນທີ່ຖືກຕ້ອງ. ເອີ້ນວ່າການດີເບດ ຫຼືວ່າການອະພິປາຍ ການຖົກຖຽງໃນພະສາສະໜາຂອງພະສຳມາສຳພຸດທະເຈົ້າ. ຢູ່ໃນຄຳພີອັນຍານວິທະຍາຂອງອາຈານວະສຸພັນດຸ ເພິ່ນກໍອະທິບາຍໄວ້ລະອຽດວ່າ ເປົ້າໝາຍຂອງການດີເບດ ການໂຕ້ຖຽງກັນໃນທຳມະວິໄນຂອງອົງສົມເດັດພະສຳມາສຳພຸດທະເຈົ້ານີ້ ກໍບໍ່ແມ່ນເພື່ອການເອົາຊະນະ ບໍ່ແມ່ນເພື່ອສະໜອງຄວາມໂລບ ແຕ່ວ່າເພິ່ນວ່າເປັນໄປເພື່ອການຄາຍຄວາມເຫັນຜິດ ໃຫ້ຄວາມເຫັນໃນຈິດຂອງເຮົານັ້ນເກີດຂຶ້ນ. ຄວາມເຫັນໃນທີ່ນີ້ກໍຄືຄວາມເຫັນທີ່ຖືກຕ້ອງ ເຊິ່ງພະອົງຊົງຈັດຢູ່ໃນມັກມີອົງແປດ ຄືສຳມາທິດຖິນັ້ນເອງ. ເພາະວ່າເຮົານີ້ມີຄວາມເຫັນຜິດມາຫຼາຍ ສະນັ້ນແລ້ວເພິ່ນກໍຕ້ອງສອບຖາມ ກວດທານ ພິກຂຸທັງຫຼາຍກໍຈະມາສົນທະນາກັນ ໂຕ້ຖຽງ ຕອບໂຕ້ກັນ ວ່າທ່ານມີຄວາມເຫັນແນວໃດ ແລະກໍຄວນຈະແກ້ໄຂຄວາມເຫັນນັ້ນແນວໃດ ກໍຄືເປົ້າໝາຍຂອງການດີເບດ. ອັນນີ້ອາຈານເກເຊເພິ່ນ ຄຳວ່າເກເຊກໍຄືຜູ້ຈົບທຳມະຂັ້ນສູງ. ຖ້າທຽບໃນປະເທດໄທກໍແມ່ນປະໂຫຍກ 9, ຖ້າທຽບໃນພະມ້າກໍລະດັບສູງ, ລະດັບທຳມາຈາລິຍະ. ຖ້າທຽບທາງໂລກກໍແມ່ນດັອກເຕີນະ, ຈົບດັອກເຕີ ເປັນສາດສະດາຈານ, ເພາະຮຽນເຖິງ 19 ປີ. According to Pali tradition, right, should be like this. Not visible. Not visible. Oh, no visible. But now, I have seen him somewhere. You know him? I think I have seen him somewhere. I don't know. Symbolizing your knowledge, but as a means of drain others, but as a means of tools, tools for your protection, your practice, and for others. That's why I have seen him. And sometimes we keep some powers like that. If we went to ເພິ່ນອະທິບາຍຫຼັກຂອງວັດຊະລະຍານ ການປະຕິບັດ. ຊາວວັດຊະລະຍານເຂົາຈະໃສ່ໝາກຕຸກ, ຈະມີໝາກຕຸກ ໝາກຕຸກແທນ ຖືໄວ້ຕະຫຼອດ ແລ້ວກໍສວດມົນໄປ. And when they need to help some others, then they put out that and they mantras and then they like in that way. Like, so many, many functions are there. Why don't we wear this in our neck and put here? Mostly I've seen, like, in Buddhism, people mostly put this in their hand, wrap. Yes, yes. They don't put in neck. Because, yeah, actually they put. They put. They put. But I am not from that tantric monastery, right? Okay, okay. Yeah. And why do we drain? Like, like this. Just for the visualize, just you are visualizing that. Draining the all sentient beings. Because in Tantra, right, there is also Tantra are not only Sutra practitioners. They are both. ອັນນີ້ກໍຄືຄະນະນັກສຶກສາເນາະ ມະຫາວິທະຍາໄລ ເພິ່ນເດີນທາງມານ້ອມລຳລຶກເນາະ ລຳລຶກຫວນວັນເກົ່າຂອງມະຫາວິທະຍາໄລທີ່ຍິ່ງໃຫຍ່ໃນປະຫວັດສາດຂອງອິນເດຍ ກໍຄືມະຫາວິທະຍາໄລນາລັນທາ. ປັດຈຸບັນນີ້ກໍເຫັນແຕ່ຊາກ ມີແຕ່ຊາກ. ອາດຈະໃຊ້ເວລາຢູ່ນີ້ຫຼາຍຊົ່ວໂມງເຕີບ 2 ຊົ່ວໂມງໃນການມາສຳຫຼວດ ມາເບິ່ງພື້ນທີ່ ແລ້ວກະຍົກເອົາທຳມະຄຳສອນຂອງພະສຳມາສຳພຸດທະເຈົ້າມາສົນທະນາກັນຢູ່ໃນສະຖານທີ່ແຫ່ງນີ້ ເພາະວ່າສະຖານທີ່ນີ້ເປັນສະຖານທີ່ບ້ານເກີດຂອງພະສາລີບຸດ ແລ້ວກໍເປັນວັດໜຶ່ງໃນວັດ 18 ແຫ່ງຂອງພະພຸດທະສາສະໜາ. ກໍຄືວັດແຫ່ງນີ້ ຫຼືວ່າສະຖານທີ່ນີ້ຖວາຍໂດຍກິດສະປາວາລິກະເສດຖີ ກໍຄືເປັນສວນມະມ່ວງຂອງເສດຖີ ຖວາຍໃຫ້ແກ່ອົງສົມເດັດພະສຳມາສຳພຸດທະເຈົ້າ ຖວາຍໃຫ້ ແລ້ວກໍຕໍ່ມາກໍເປັນວັດ ແລ້ວກໍຫຼັງຕໍ່ມາກໍໃນປີ ພ.ສ. 800 ກໍພະເຈົ້າແຫ່ງລາຊະວົງກຸບຕະກໍໄດ້ສ້າງມະຫາວິທະຍາໄລທີ່ຍິ່ງໃຫຍ່ຂຶ້ນ ມີການສອນ ມີການສ້າງໜັງສືຕຳລາຄຳສອນຂອງພະສຳມາສຳພຸດທະເຈົ້າ ຫຼາຍຂະແໜງ ຫຼາຍສາຂາ ແລ້ວກໍຈຶ່ງເຮັດໃຫ້ຊາວຕ່າງຊາດ ພິກຂຸຊາວຕ່າງຊາດ ເກົາຫຼີ ຍີ່ປຸ່ນ ຫຼາຍປະເທດ ເປັນຕົ້ນກໍແມ່ນປະເທດຈີນເນາະ ພະຊວນຈັງກໍໄດ້ເດີນທາງມາ ຫຼືວ່າພະຖັງສຳຈັງ ທີ່ເຮົາໄດ້ຍິນໃນໜັງເນາະ ພະຖັງສຳຈັງ ເພິ່ນກໍໄດ້ເດີນທາງມາຮຽນຢູ່ໃນສະຖານທີ່ແຫ່ງນີ້ໃນປີ ພ.ສ. 1173 ມາຮຽນຢູ່ໃນນີ້ ອາຈານຂອງເພິ່ນກໍອາຈານຢູ່ໃນມະຫາວິທະຍາໄລແຫ່ງນີ້ ເພິ່ນມາສອນມາຮຽນ ແຕ່ວ່າເປັນໃນສະໄໝນັ້ນກໍສາສະໜາເຖລະວາດເຮົາກໍບໍ່ຄ່ອຍມີ ມີແຕ່ມະຫາຍານ ເພິ່ນຈະສອນຄວບຄູ່ກັນໄປ ທັງມະຫາຍານ ແລະ ເຖລະວາດ. ນີ້ກໍຄືຊາກເນາະ ຊາກມະຫາວິທະຍາໄລເກົ່າ. ຈາໂລ ຈາໂລ. ນີ້ຊາກມະຫາວິທະຍາໄລເກົ່າ ເປັນເຈດີທີ່ເພິ່ນສ້າງ ສ້າງບູຊາ. ຢູ່ນີ້ເພິ່ນວ່າມີພະອະລະຫັນ ພະ ພະອະລະຫັນ ຫຼືວ່າພະເຖລະຫຼາຍແສນ ຫຼາຍແສນຮູບ ຫຼາຍແສນຮູບ. ແຕ່ວ່າໃນປີ ພ.ສ. 1700 ກະໄດ້ເກີດວິກິດຂຶ້ນໃນພະພຸດທະສາສະໜາ ກໍຄືເກີດສົງຄາມໃນປະເທດອິນເດຍ. ຊາວເຕີກເນາະ ຊາວເຕີກມຸດສະລິມກໍໄດ້ເຂົ້າມາຮຸກຮານອິນເດຍ. ເມື່ອເຂົ້າມາຮຸກຮານອິນເດຍແລ້ວກໍພະຍາຍາມຈະລົບລ້າງກັບສາສະໜາອື່ນ ລົບລ້າງຖິ້ມ ກໍໄດ້ເຜົາທຳລາຍວັດອັນສາສະໜາພຸດ ຮິນດູ ເຜົາເບິດ. ແລ້ວກໍເດີນທາງມາອັນຢູ່ໃນມະຫາວິທະຍາໄລແຫ່ງນີ້. ຢູ່ໃນບັນທຶກຂອງຊາວເຕີກ ຫົວໜ້າກໍຄືມູຮຳມັດ ມົກຕຣີເນາະ ມົກຕຣີ ກໍໄດ້ເດີນທາງເຂົ້າມາເພື່ອຈະປາບພະສົງ. ລາວຄິດວ່າການປາບພະສົງນີ້ເປັນເລື່ອງຍາກ ແຕ່ວ່າເມື່ອເດີນທາງເຂົ້າມາແລ້ວເຫັນພະພິກຂຸສົງທັງຫຼາຍນີ້ນັ່ງຢູ່ຕາມອັນວິຫານ. ເມື່ອນັ່ງແລ້ວ ລາວກໍສັ່ງໃຫ້ທະຫານນີ້ຕັດຄໍພະພິກຂຸຫຼາຍແສນຮູບ. ພິກຂຸທັງຫຼາຍນັ້ນບໍ່ໄດ້ຕໍ່ສູ້. ກໍເລີຍລາວຄິດວ່າ ໂອ້ ເປັນການທຳສົງຄາມທີ່ແສນງ່າຍທີ່ສຸດ ລາວບັນທຶກໄວ້. ເພາະວ່າພິກຂຸທັງຫຼາຍເຫຼົ່ານັ້ນ ສະມະນະໂລດທັງຫຼາຍເຫຼົ່ານັ້ນ ນັ່ງຢູ່ ພາກັນນັ່ງຢູ່ ບໍ່ມີການຕໍ່ສູ້ ບໍ່ມີອາວຸດໃດໆ ຈຶ່ງເຮັດໃຫ້ລາວນີ້ຕັດຄໍພະພິກຂຸ ແລ້ວກໍເຜົາທຳລາຍຫໍສະໝຸດທີ່ເຮົາເຫັນຢູ່ໃນພາບ ເຜົາຫຼາຍປີ 7 ປີ 7 ເດືອນ 7 ວັນ ເຜົາທຳລາຍ. ອັນນີ້ເພິ່ນກຳລັງຈະດີເບດເນາະ ດີເບດ. She can hear, she can. Who is recording? Who is recording? Tanmay, where is Tanmay? Tanmay! Tanmay! ເພິ່ນກຳລັງຈະດີເບດ. Only alone. Okay. Come. Start with the self as the subject. It is impermanent, and then move to emptiness. Everything what you like.